ພະເຈົ້າຂໍແນະນຳໃຫ້ທ່ານຊາບ ນີ້ຄືພັນລະຍາຂອງຂ້າພະເຈົ້າ ວົງວິໄລ. ຂໍແນະນຳໃຫ້ທ່ານຊາບ ທ່ານ ແກ້ວປັນຍາ ເທບສົມມະລິດ ຮອງປະທານສະມາຄົມທະຫານອາກາດປະຈຳລັດແຄລິຟໍເນຍ. ຂ້າພະເຈົ້າຂໍສະແດງຄວາມຮັກແພງມາຍັງບັນດາອະດີດທະຫານອາກາດປະຈຳລັດຢູທາ ແລະ ຂໍຂອບໃຈທີ່ໄດ້ໃຫ້ຂ້າພະເຈົ້າໄດ້ມາປາກົດຕົວໃນສະຖານທີ່ນີ້. ຕໍ່ໄປຂ້າພະເຈົ້າຂໍຂອບໃຈນຳຄະນະຈັດງານ ຊຶ່ງດ້ວຍຄວາມອົດທົນ ແລະ ຄວາມບາກບັ່ນ ຈຶ່ງເຮັດໃຫ້ງານນີ້ເກີດຂຶ້ນໄດ້. ຂ້າພະເຈົ້າຮັບໜ້າທີ່ເປັນປະທານສະມາຄົມອະດີດທະຫານອາກາດປະຈຳລັດແຄລິຟໍເນຍເກືອບເປັນ 8 ປີແລ້ວ ແລະ ຂໍຕາງໜ້າໃຫ້ແກ່ສະມາຊິກທຸກທ່ານທີ່ສັງກັດຢູ່ໃນສະມາຄົມອະດີດທະຫານອາກາດປະຈຳລັດແຄລິຟໍເນຍ ແລະ ຂໍສະໜັບສະໜູນການຈັດງານລາຕີສະໂມສອນທີ່ຢູທາຄັ້ງນີ້ ເພາະວ່າຂ້າພະເຈົ້າຖືວ່າເປັນການສຳຄັນທີ່ພວກເຮົາໄດ້ທ້ອນໂຮມກັນ ເພື່ອດຳເນີນໃຫ້ສາຍພົວພັນດ້ານມິດຕະພາບໃຫ້ເຂັ້ມແຂງ ແລະ ເຮັດໃຫ້ສະມາຄົມພວກເຮົາດຳເນີນຂະຫຍາຍຕົວໃນວົງສັງຄົມ. ໃນ 5 ປີຜ່ານມາ, ຂ້າພະເຈົ້າໄດ້ຮັບກຽດເປັນຜູ້ຈັດງານຣີຢູນຽນ ຫຼື ງານທ້ອນໂຮມອະດີດທະຫານອາກາດແຫ່ງພະລາຊະອານາຈັກລາວຄັ້ງທີ 1 ທີ່ລາສເວກັສ ລັດເນວາດາ. ງານດັ່ງກ່າວໄດ້ຮັບຜົນສຳເລັດໄປໂດຍດີ, ຊຶ່ງໄດ້ຮັບການສະໜັບສະໜູນຈາກສະມາຊິກພ້ອມຄອບຄົວຫຼາຍກວ່າ 500 ທ່ານ. ທັງນີ້ມັນເປັນການສະແດງເຖິງການໃຫ້ກຽດ ແລະ ການສະໜັບສະໜູນ, ສະແດງເຖິງນ້ຳໃຈສູງສົ່ງຈາກບັນດາທ່ານທີ່ມາຈາກລັດຕ່າງໆໃນອາເມລິກາ, ຈາກແຄນາດາ, ຟຣານ, ນິວຊີແລນ. ຂ້າພະເຈົ້າຄິດວ່າງານສະມາຄົມອະດີດທະຫານອາກາດເປັນໂອກາດທີ່ສະຫງ່າງາມແກ່ລະບົບການຈັດຕັ້ງ ແລະ ຈັດທຳ ແລະ ຂະຫຍາຍພາກປະຕິບັດວຽກງານໃຫ້ກວ້າງຂວາງອອກໄປຢ່າງສຳເລັດຜົນ. ສະມາຄົມອະດີດທະຫານອາກາດຂອງພວກເຮົາປະຈຳລັດຄາລິຟໍເນຍ ໄດ້ມີກຳເນີດຂຶ້ນແຕ່ປີ 1988 ເປັນຕົ້ນມາ ແລະ ຂ້າພະເຈົ້າໄດ້ນຳພາໂດຍຖືກຕ້ອງຕາມກົດໝາຍ, ໄດ້ຜ່ານການອະນຸຍາດຈາກ State of California. ສະມາຄົມພວກເຮົາໄດ້ມີການຂະຫຍາຍຕົວ ແລະ ມີຄວາມສາມາດຊ່ວຍເຫຼືອທາງດ້ານຊັບສິນ ໃນເວລາທີ່ສະມາຊິກຂອງພວກເຮົາຖືກເສຍຊີວິດໄປ. ນີ້ເປັນການກະທຳທີ່ໄດ້ຜົນດີໃນເວລາທີ່ຮຽກຮ້ອງຕ້ອງການ, ແຕ່ວ່າຂ້າພະເຈົ້າຍັງມີແນວຄິດຄວນຍາດແຍ່ງເອົາໂອກາດເສີມຂະຫຍາຍທາງດ້ານສະມາຄົມໃຫ້ມີສະມັດຕະພາບອັນເຂັ້ມແຂງ ເພື່ອໃນອະນາຄົດຕໍ່ໄປ. ຍ້ອນຄຸນງາມຄວາມດີຂອງທະຫານອາກາດພວກເຮົາ, ສັງຄົມປັດຈຸບັນກໍຖືພວກເຮົາເປັນຕົວຢ່າງ ແລະ ເພາະນັ້ນທາງກອງທັບອາກາດອາເມລິກາຍັງມີການສະໜັບສະໜູນ ແລະ ພົວພັນກັບຂ້າພະເຈົ້າ. ຂ້າພະເຈົ້າຍັງມີຂ່າວດີ. ໃນອາທິດຜ່ານມາ, ຂ້າພະເຈົ້າໄດ້ຮັບອີເມວຂອງ Colonel Shinko US Air Force. ຜູ້ກ່ຽວໄດ້ຮັບໜັງສືຈາກ Department of Defense refer Colonel Shinko ຂໍຫຼຽນໄຊໃຫ້ທະຫານອາກາດລາວທີ່ສູ້ລົບໃນສົງຄາມຫວຽດນາມ. ຜູ້ກ່ຽວໄດ້ສົ່ງເອກະສານຂຶ້ນໄປທາງ Headquarters Randolph Air Force Base ແລ້ວປັດຈຸບັນນີ້ ແລະ ຂ້າພະເຈົ້າກໍມີໜັງສືໃຫ້ທ່ານ ສິງເພັດ ສະເໜີໃຫ້ທ່ານຊາບນຳທຸກທ່ານ ບັນດາທະຫານອາກາດປະຈຳຢູທາ. ນີ້ແມ່ນຂ່າວດີ. ນອກຈາກນັ້ນ, ຂ້າພະເຈົ້າກໍໄດ້ຮັບຫຼຽນໄຊຈາກກອງທັບອາເມລິກາ ຄືທ່ານຊິງໂກມອບໃຫ້ຂ້າພະເຈົ້າໄດ້ຖືຢູ່ໃນນີ້ ແລະ ຫຼຽນເມດາລຽນອັນໜຶ່ງ. ສະນັ້ນ ຂ້າພະເຈົ້າຂໍຂອບໃຈນຳກອງທັບອາກາດອາເມລິກາ. ໃນໂອກາດນີ້ ຂ້າພະເຈົ້າຮຽກຮ້ອງໃຫ້ທຸກທ່ານຈົ່ງອອກຄວາມຄິດຄວາມເຫັນທີ່ດີ ແລະ ແນວຄິດໃໝ່ ເພື່ອເສີມສ້າງສະມາຄົມໃຫ້ກ້າວໜ້າທາງດ້ານສັງຄົມໃນອະນາຄົດຕໍ່ໄປ. ສຸດທ້າຍນີ້ ຂໍຂອບໃຈອີກເທື່ອໜຶ່ງນຳສະມາຄົມອະດີດທະຫານອາກາດປະຈຳຢູທາ ແລະ ຂໍເຊື້ອເຊີນຂ້າພະເຈົ້າພ້ອມພັນລະຍາມາຮ່ວມ. ຂໍອວຍພອນແດ່ທ່ານສຸພາບສະຕີ, ທ່ານສຸພາບບຸລຸດ ຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ຕໍ່ໄປທາງສະມາຄົມຢູທາສະເໜີໃຫ້ຂ້າພະເຈົ້າຮ້ອງເພງເພງໜຶ່ງ.